ຄວາມກະຕັນຍູກະຕະເວທີ ເປັນເຄື່ອງໝາຍຂອງຄົນດີ ແລ້ວກໍເວົ້າໄວ້ໃນມຸງຄຸນລະສູດວ່າ ປູຊາຈະປູຊານິຍານັງ ເອຕະມັງຄະລະມຸດຕະມັງ ແປວ່າການບູຊາຄົນທີ່ຄວນບູຊາ ຊື່ວ່າເປັນມຸງຄຸນອັນສູງ. ພວກເຮົາມາເຮັດໃນມື້ນີ້ນະ ໜຶ່ງ ສະແດງອອກເຖິງຄວາມກະຕັນຍູກະຕະເວທີ ຕໍ່ບັນພະບຸລຸດ ພໍ່ແມ່ ປູ່ຍ່າຕາຍາຍຂອງເຮົາ ທັງທີ່ຍັງມີຊີວິດຢູ່ ແລະ ລົ້ມຫາຍຕາຍຈາກໄປແລ້ວ ແລ້ວກໍໄດ້ຊື່ວ່າເຮົາໄດ້ບູຊາຄົນທີ່ຄວນບູຊາ ສິ່ງທີ່ຄວນບູຊາ. ຄົນທີ່ຄວນບູຊາ ສິ່ງທີ່ຄວນບູຊາໃນບ່ອນນີ້ກໍຄືພະລັດຕະນະໄຕ ແລະ ພໍ່ແມ່ເຮົາ ປູ່ເຮົາ ຍ່າເຮົາ. ນີ້ເທດສະການສົງການນີ້ ພວກພໍ່ພວກແມ່ເຮົາ ມັນມີຮີດອັນໜຶ່ງທີ່ເຮົາໄດ້ເຮັດເປັນປະຈຳ ເປັນປະຈຳ ຄືຮີດຂອງການສົມມາຄາລະວະ. ນີ້ຂໍພຸດຂໍສົງ ເອົານ້ຳເຢັນນ້ຳໃສນັ້ນ ຂໍພຸດຂໍຂະມາລາໂທດ ໃຫ້ເກີດຄວາມເຢັນຈິດເຢັນໃຈ. ເພິ່ນວ່ານ້ຳທາງນອກ ອາບໄດ້ພຽງຮ່າງກາຍ ເຢັນໄດ້ພຽງຮ່າງກາຍ. ນ້ຳທາງໃນ ນ້ຳຈິດນ້ຳໃຈ ນ້ຳຄືຄວາມບໍ່ຈອງກຳຈອງເວນ ນ້ຳຄືການໃຫ້ອະໄພ ນ້ຳຄືຄວາມຮັກຄວາມແພງເຊິ່ງກັນແລະກັນ. ນ້ຳໂຕນີ້ເຢັນຈິດເຢັນໃຈ ເຢັນທັງນອກເຢັນທັງໃນ ເຮັດໃຫ້ຊີວິດເຮົາອົບອຸ່ນ ເຮັດໃຫ້ຊີວິດເຮົາມີຄວາມສຸກ. ນີ້ຄົນໂບຮານເພິ່ນຄິດເຫັນໂຕນີ້ລະ ຈຶ່ງເຮັດຮີດໂຕນີ້ຂຶ້ນໃນພິທີບຸນສົງການ ກໍຄືຮີດຂອງເດືອນຫ້າ. ແຕ່ວ່າພວກເຮົາຫຼັງຈາກໄດ້ມາສູດສັກອະນິດຈາ ໄດ້ມາສູດລົດນ້ຳຢູ່ວັດ ໄດ້ຕົບພະທາດຊາຍຢູ່ວັດ ແລ້ວກໍຢ່າລືມເຮັດພິທີສົມມາຄາລະວະພໍ່ແມ່ເຮົານຳແດ່ເດີ ໂຕນີ້ເດີ. ອັນນີ້ພາພີ່ພານ້ອງ ພາລູກພາຫຼານ ພາກັນເຮັດໃຫ້ເກີດຄວາມອົບອຸ່ນ ເກີດຄວາມຊຸ່ມເຢັນໃນຄອບຄົວເຮືອນຊານເຮົາ ໃນຕະກູນເຮົາ. ອັນນີ້ຝາກໄວ້ເນາະ. ເອົາລະເນາະ ທ້າຍທີ່ສຸດ ອາດຕະມາພາບ ຕົວແທນຂອງສົງ ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ສິ່ງສັກສິດທັງຫຼາຍທີ່ມີຢູ່ໃນສາກົນລະໂລກນີ້ ກໍຂໍໃຫ້ໄດ້ເປັນເດຊະ ເປັນຕະບະມາປົກປ້ອງຄຸ້ມຄອງພວກເຮົາທັງໝົດ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາຍທຸກຫາຍໂສກ ຫາຍໂລກຫາຍໄພ ກ້າງກຸ້ງຮຸ່ງເຮືອງໃນຊີວິດໜ້າທີ່ການງານ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ກັນເບິດທຸກຜູ້ທຸກຄົນເດີ.